ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງບ່າວເດັ່ນ Channel. ຕອນນີ້ກໍເປີດພາບຢູ່ໃນເມືອງທ່າແຕງ ຍ່າງວ່າພີ່ສາວນ້ອງດື່ມຊິມາແປງໂທລະສັບ ເລີຍໄປນຳພີ່ສາວ. ສະບາຍດີ ນີ້ຊິມາທ່ຽວຕະຫຼາດ. ສະບາຍດີ FC ທຸກຄົນ ມາເດີ ມາໄປຕະຫຼາດ ມາທ່ຽວຕະຫຼາດ. ຝົນຕົກ ແຕ່ແຂງເລີຍ ເພາະວ່າຢາກໄປທ່ຽວ ເປັນຫວັດເປັນໄອ. ພີ່ສາວນ້ອງດື່ມຈະພານ້ອງດື່ມເລາະຕະຫຼາດເນາະຈ້າ ໄປຊື້ສະບູ ເປັນຫວັດເປັນໄອ ແຕ່ກໍຍັງຢາກໄປທ່ຽວ ເພາະວ່າພີ່ສາວໄປຄົນດຽວໄມ່ໄດ້. ພີ່ສາວນ້ອງດື່ມກໍຊື້ເສື້ອ ຊື້ຊ່ອງແຂນຍາວໃຫ້ຫຼານ ໃຫ້ລູກຂອງເອື້ອຍ ເພາະວ່າຊ່ວງນີ້ອາກາດໜາວ. ເລາະຕະຫຼາດ ນີ້ຕູ້ປະຢັດຢາກໄດ້ ແຕ່ວ່າບໍ່ມີເງິນຊິຊື້ ຄືມາມ່ານະ ຢາກເກັບເງິນເທື່ອລະເລັກເທື່ອລະນ້ອຍ ຊິພະຍາຍາມຊື້ໃຫ້ມັນໄດ້ ຕູ້ປະຢັດເດ້. ຕອນນີ້ເຮົາກໍກຳລັງເດີນທາງເມືອເຮືອນບ້ານຫ້ວຍດຳໃໝ່. ມື້ນີ້ກໍບໍ່ໄດ້ໄປໃສ ເພາະວ່າພາຍຸ ເລີຍແວ່ໄປຫຼິ້ນຢູ່ໃນເມືອງ. ຝົນຕົກເບິດມື້ເບິດຄືນ ລົມພັດກໍເບິດມື້ເບິດຄືນຄືກັນ. ກໍບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ນ້ອງດື່ມກໍຊິເດີນທາງກັບ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານທີ່ຮັກແພງເອັນດູຄລິບນ້ອງດື່ມແຕ່ຕົ້ນຈົນຈົບ ບໍ່ຂາດໂຄສະນາ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ເຈີພີໜ້າ ບາຍບາຍ.